ຢຸດ ຕື່ນແມ່ ມາເບິ່ງໃກ້ໆຢູ່ຫະ. ວ້າວ ຫຼິ້ນສາວບໍ່ມື້ຄືນນີ້ ບໍ່ ໄປຫຼິ້ນສາວບໍ່ ຮະ? ໂອ້ ມາແຈ້ງແລ້ວນີ້ເນາະ. ໂດຍ. ແຈ້ງແລ້ວນີ້ ເບິ່ງນີ້ ເຈົ້າຫຍິບໄດ້ບໍ່ ຫູມັນບໍ່ນີ້ນະ? ໂດຍ. ຫູຫຍິບມັນອັນນີ້ພີ່ນ້ອງ ຫຍິບໄດ້ຂ້າງໜຶ່ງເດ້. ໂອ້ ຊ່າງເຮັດເນາະເຈົ້າກໍເນາະ. ໂອ້ ໃສ່ເຂັມບໍ່ຫຍິບເອົາ ເຂັມ. ເຄື່ອງຄັບ. ບາດນີ້ເນາະ ດຽວຈັ່ງຈັດແຈງເບິ່ງ. ຊິລົ້ມແຫຼະ ລົມພັດກໍຊິລົ້ມແລ້ວບັດນີ້. ເຫັນແລ້ວ ເຫັນແລ້ວ ຢ່າ ໂອ້ຍເນາະ ນີ້ແຫຼະພີ່ນ້ອງເອີຍ. ໂອ້ ເອົາ ມາແລ້ວເນາະ ສາຍຢາງ. ເອົາ ຢືມສາຍຢາງຂອງທາງນ້ອງອອນກ່ອນເນາະພີ່ນ້ອງເນາະ ເພາະວ່າສາຍຢາງຂອງທາງອາເຈືອງນີ້ບໍ່ມີ ເລີຍຢືມຂອງທາງນ້ອງອອນ ແລ້ວກໍມັດນີ້ ແລ້ວກໍຊິເອົາໄປໃສ່ໝ້ານ້ຳໄວ້ເນາະ ເພາະວ່າຊ່າງຊິໄດ້ເທພື້ນນະພີ່ນ້ອງເນາະ. ຕອນນີ້ກໍກຳລັງລໍຊາຍເນາະ ເພາະວ່າບ່າວຊຽງໄປສັ່ງຊາຍມາພີ່ນ້ອງ ກໍງົບທາງພີ່ໃຈດີທີ່ເຮົາແຈ້ງເມື່ອວານນີ້ແຫຼະພີ່ນ້ອງ ງົບ 5,000 ແລ້ວບ່າວຊຽງຈົກເອົາຕົວນັ້ນນະມາສັ່ງຊາຍກ່ອນເນາະ. ຊາຍກໍດຽວເບິ່ງລາຄານຳກັນ ແຕ່ວ່າປະມານ 700,000 ນີ້ແຫຼະ 700,000 ນ້ອຍໆ ດຽວເບິ່ງບິນນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ກະເຮົາລໍເບິ່ງຕົວນີ້ພີ່ນ້ອງ ເລື່ອງຊາຍເນາະ ບິນມາແລ້ວກະແມ່ນວ່າງົບທີ່ເຫຼືອເນາະ ງົບທີ່ເຫຼືອຈຳນວນ 5,000 ບາດ ເພາະວ່າຖ້າເຫຼືອຈາກຫັ້ນແລ້ວກະບ່າວຊຽງຊິຖາມທາງອ້າຍຊ່າງເພິ່ນເລື່ອງສັງກະສີ ວ່າໃຊ້ຈັກແຜ່ນ ຍາວເທົ່າໃດ ແລ້ວຊິໄດ້ຈົດ ແລ້ວບ່າວຊຽງຊິໄປຮ້ານ ແລ້ວກະ ເພາະວ່າມັນມີຂອບເດ້ ບ່າວຊຽງຊິເອົາຂອບນຳ ແລ້ວຊິເອົາຂອບຕົວຢ່າງຕົວນີ້ໄປເບິ່ງນຳພີ່ນ້ອງ. ແຕ່ວ່າຕົວນີ້ນະໄດ້ແລ້ວຂ້າງໜຶ່ງ ແຕ່ຊິເອົາຕົວນີ້ຕົວຢ່າງໃຫ້ເຂົາເຈົ້າເບິ່ງ ເພາະວ່າມື້ອື່ນນະຊິໄດ້ເດີນທາງປະມານບ່າຍໂມງ ກັບເມືອບ້ານກ່ອນລອບນີ້ພີ່ນ້ອງເອີຍ ເມືອເອົາບຸນບ້ານກ່ອນເນາະ ບຸນເດືອນ 3 ອອກໄມ້ 3 ຄ່ຳ ບຸນເດືອນ 3 ອອກໄມ້ 3 ຄ່ຳ ຈົບຈາກຫັ້ນແລ້ວກໍຈັ່ງເດີນທາງມາໃໝ່ບາດນີ້ພີ່ນ້ອງເນາະ. ເອົາ ເອົາລະ ຕາມນັ້ນລະພີ່ນ້ອງເອີຍເນາະ ກະລຸ້ນຊົມເບິ່ງນຳກັນ. ແຕ່ຊາຍນີ້ຈັກຊິມາຈັກໂມງແລ້ວນີ້ເນາະ ຈັກໜ້ອຍບໍ່ອ້າຍ? ອໍ ໂອເຄຊະພີ່ນ້ອງເນາະ. ໃຫ້ມາເບິ່ງທາງຫົວນ້ອຍກ່ອນ. ຢຸດ ຕື່ນແມ່ ມາເບິ່ງໃກ້ໆຢູ່ຫະ. ວ້າວ ຫຼິ້ນສາວບໍ່ມື້ຄືນນີ້ ບໍ່ ໄປຫຼິ້ນສາວບໍ່ ຮະ? ໂອ້ ມາແຈ້ງແລ້ວນີ້ເນາະ. ໂດຍ. ແຈ້ງແລ້ວນີ້ ເບິ່ງນີ້ ນອນນີ້ເບິ່ງພີ່ນ້ອງເອີຍ ຄັກດີໆນີ້ເນາະ. ໂອ້ ເອົາ ເອົາ ຫາກໍນອນນີ້ບໍ່ ຮະ? ຍິ້ມກ່ອນ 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 ເລັວ ຍິ້ມ ຍິ້ມ ຍິ້ມກ່ອນ. ບຶນເດ້ ໂອ້ຍເນາະ ນອນຄັກແທ້ເດ້ເນາະ. ເອົາ ດຽວເຮົາເບິ່ງວຽກງານຕົວນີ້ກ່ອນ ບັດນີ້ພີ່ນ້ອງເອີຍ ຊ່າງເພິ່ນກຳລັງເລີ່ມນີ້ ເປີດນ້ຳມາໄວ້ກ່ອນ ແລ້ວກໍຊາຍມາກໍແມ່ນວ່າປະສົມ ແລ້ວກໍເທພື້ນເລີຍເນາະ. ທາງອາເຈືອງຍັງບໍ່ທັນມາບໍ່ລະ? ອໍ ເນາະ ໂອ້ ດີດອກນີ້ພີ່ນ້ອງເນາະ ເອົາແຮງກະ ເອົາ ບໍ່ເປັນຫຍັງເນາະ ເຮົາກໍເບິ່ງທາງນີ້ໄດ້ຢູ່ພີ່ນ້ອງເອີຍ. ນ້ອງເພິ່ນຈະເຮັດກໍເຮັດໄປເນາະ ແຕ່ວ່າເວລາທີ່ຈຳເປັນເຮົາຈັ່ງມາເບິ່ງນຳກັນເນາະ. ເອົາ ໂອເຄເນາະພີ່ນ້ອງ ອັນສາຍຢາງນີ້ຢືມຂອງທາງນ້ອງອອນກ່ອນນະ ຈົບຈາກແລ້ວເຈົ້າຈັ່ງດຶງໄປເດີຫຼ້າເດີ ຊ່ອຍກັນເດີ. ສາຍຢາງກໍສາຍໃຫຍ່ຊ້ຳເນາະ ຄັນມັນອັນນັ້ນກໍເປີດຕົວນັ້ນນຳອ້າຍ ເປີດວາວຕົວນັ້ນ ເຮົາມອດໃຫ້ນ້ອງເພິ່ນ ເອົາແຮງແລ້ວຈັ່ງປັບລົງກ່ອນອີກກໍໄດ້. ເອີ ເອົາ ແບບເວລາເຮົາໃຊ້ງານເດ ເຮົາເປີດໂລດພີ່ນ້ອງ. ຮະ ໄປແລ້ວບໍ່? ເພິ່ນຢາກກິນນ້ຳແທ້ນີ້. ອັນນ້ອງຊຽງຊື້ສະປອນເຊີເປັນຢູ່ບໍ່? ໄປ ເຄີຍໄປຮ້ານຄ້າຢູ່ບໍ່? ເອົາລູກ ມາພີ້ ເຈົ້ານະ ເອົາສະປອນເຊີເດີ. ຊື້ຢູ່ຮ້ານນີ້ກໍໄດ້ເດີ ຫຼືວ່າຢູ່ຮ້ານນີ້ກໍໄດ້ ບໍ່ແມ່ນສະປອນເຊີ ກໍກະທິງແດງ ບອກລາວແດ່. ກະທິງແດງ. ຊັ້ນກໍເອົາກະທິງແດງກໍໄດ້ເດີ. ຮະ? ຄືວ່າຍັງເຫຼືອຢູ່ຕົວນັ້ນນະ ເອົາມາ ເອົາກະທິງແດງມາເບິດຫັ້ນລະເດີ. ຊື້ມາເບິດຫັ້ນແຫຼະ ບອກລາວແດ່. ຊື້ມາເບິດຫັ້ນແຫຼະ. ທໍ່ PVC ນີ້ຄືວ່າມັນເຫຼືອຢູ່ຕອນນັ້ນ ຄືວ່າໃຫ້ເຈືອງເກັບໄວ້ຢູ່ບໍ່? ຢູ່ໃສລະ? ຢູ່ກະຕູບນ້ອຍພຸ້ນບໍ່? ອ່ະ ດຽວໄປເບິ່ງຢູ່ໃສນະ. ເອົາພີ້ກໍໄດ້ ທາງນີ້ໄດ້ໃສ່ ເອົາທາງນີ້ກ່ອນນີ້ ລຸກໄດ້ນີ້. ໄປເອົາທໍ່ມາຊະ ເອົາມາໃຫ້ຊ່າງເບິ່ງ. ບໍ່ແມ່ນລັອກນີ້ ພິກບາດດຽວນີ້ ຮ້ອຍເດ້ເນາະ. ເອີຍ ຄັກດີນີ້ ເຫັນບໍ່? ທໍ່ໄດ້ລະ ທໍ່ຂຽວໆນີ້ໄດ້ ທີ່ວ່າມັນເດືອຕອນນັ້ນເດ້. ຢູ່ເທິງເຮືອນບໍ່? ພໍໄດ້ອັນທໍ່ລະບາຍອາກາດເນາະ. ຢ່າມັນລະເບີດເດ້ ມັນແກັສມັນຕ່ຳເດ້. ເອົາ ກຳລັງມານ້ຳໄວ້ຢູ່. ຢູ່ໃສບາດນີ້? ແຖວນີ້ບໍ່? ໃຕ້ຕາລ່າງນີ້ມີບໍ່? ຄືວ່າຍັງຢູ່ເສັ້ນໜຶ່ງນະຕອນນັ້ນນະ. ລາວໄວ້ແລ້ວ ຈັກລາວໄວ້ຢູ່ໃສ. ເບິ່ງຢູ່ ຊັ້ນກໍວ່ານ້ອງມັນມາພຸ້ນລະ. ໄປເຈີມາ. ເອົາ ດຽວລໍທາງລາວມາກ່ອນກໍໄດ້ ຈັ່ງຖາມ. ມັນເຫຼືອຈາກຕົວນີ້ໄດ້ ເຫຼືອຢູ່ທໍ່ໜຶ່ງ ຄືຕົວໃດແຫຼະ ຍັງເກັບໄວ້ຢູ່. ເອົາ ດຽວເບິ່ງນຳກັນພີ່ນ້ອງເນາະ ລໍຊາຍມາແລ້ວກະເບິ່ງຍອດນຳກັນ ແລ້ວກະເຫຼືອຈາກຫັ້ນກະແມ່ນວ່າ ເຊິ່ງຊິໄປທາງຮ້ານຫຼັງຄາ ໄປທາງຮ້ານຫຼັງຄາ ແລ້ວຊິໄລ່ເບິ່ງວ່າມັນເບິດເທົ່າໃດເນາະ ເພາະວ່າ 5,000 ບາດນີ້ມັນຕົກຢູ່ປະມານເງິນກີບເຮົາເດດນີ້ 3,300,000 ປາຍນ້ອຍໆນີ້ແຫຼະພີ່ນ້ອງເນາະ. ໂອ້ ໃຊ່ ພໍລະບາຍອາກາດບໍ່ ເພິ່ນຮ້ອງຊະ ຕົວນີ້ ຄັນບໍ່ໃສ່ນີ້ລະເບີດເດ້ເນາະ ບໍ່ໃສ່ຊະເປັນຫຍັງເນາະ ຕົ້ມໂລດເປັນຫຍັງເນາະ ແກັດ ອັນຕະລາຍເດ້ພີ່ນ້ອງ ຕ້ອງໃສ່ຄືວ່າແຫຼະ ຮຽບຮ້ອຍແລ້ວ ດຽວຈັ່ງ ແລ້ວກໍຈັ່ງເຄຍຕົກແຕ່ງໜ້າແຕ່ງຕາຈັກໜ້ອຍ. ມານ້ຳໄວ້ ໂອ້ຍ ໜ້າຊ່ຳນີ້ນີ້ປານໃດຫຼອກ ຫຼາຍແຮງບໍ່ໄດ້ ແຕ່ວ່າໃສ່ເດັກສາມເສັ້ນຢູ່ເນາະ ແຕ່ວ່າອັນນັ້ນມັນຍັງອ່ອນ. ກຳລັງມາເນາະ ເຈົ້າໂທນຳເພິ່ນອີກບໍ່? ໂທລະ ໃຜຢູ່ຊະ ເພິ່ນຢາກປ່ຽນລົດຈັກໜ້ອຍ ເພາະວ່າລົດໃຫຍ່ລົດລ້ຳນີ້ເຂົ້າມາບໍ່ໄດ້ຢູ່ນີ້ນີ້ ລົດຮຸນໄດຮຸນຫຍັງຫັ້ນແຫຼະໄດ້ຢູ່ ແຕ່ເອົາລົງມານີ້ ເອົາລົງໝ່ອງນີ້ເນາະ ເອົາ ລໍເບິ່ງນຳກັນເນາະ ຈັກໜ້ອຍ ຄັກແລ້ວບາດນີ້ເນາະ. ຕື່ນແຫຼະ ເອົາເນາະ ເບິ່ງນຳກັນ ໃສ່ໄດ້ຈັກປ່ອງລະ ສາມປ່ອງບໍ່ນະ ເອົາເນາະ ເອົາ thank you thank you ສາມປ່ອງ ເອົາ ບໍ່ເປັນຫຍັງ ສາມປ່ອງ ຮັບປ່ອງໜຶ່ງ ເອົາ ຊ່າງເຮົາ ກິນກ່ອນເດີ ເອົາ ຂອບໃຈ ຂອບໃຈ ໂດຍ ແດງໆກ່ອນ ເພີ່ມພະລັງກ່ອນຊະພີ່ນ້ອງເອີຍເນາະ ເຮົາກໍບຸກຄືກັນເດ້ນີ້ເນາະ ໂອ້ຍ ແດດຮ້ອນຊ້ຳມື້ນີ້ເນາະ ເອົາ ຊາຍຍັງບໍ່ມາຢູ່ເນາະ ມາເບິ່ງທາງນີ້ກ່ອນ ອັນຫຍິບຫຍັງກໍອັນນີ້ ລືມເບິ່ງກີ້ນີ້ນະ ເຮັດຫຍັງນີ້ນະ? ຢູ່ກະເປົາ ກະເປົາໄປທັກ ກະເປົາ ກະເປົາໃສ່ອັນ ໃສ່ເຂົ້າແລ້ວກໍໃສ່ຜ້າ. ໂອ້ ໃສ່ພື້ນໃສ່ຫຍັງນີ້ບໍ່? ໂດຍ. ອັນນີ້ໃຊ້ອັນນີ້ ເຈົ້າຫຍິບນີ້ບໍ່? ຫູມັນບໍ່ນີ້ນະ? ໂດຍ. ຫູຫຍິບມັນອັນນີ້ພີ່ນ້ອງ ຫຍິບໄດ້ຂ້າງໜຶ່ງເດ້. ໂອ້ ຊ່າງເຮັດເນາະເຈົ້າກໍເນາະ. ໂອ້ ໃສ່ເຂັມບໍ່ຫຍິບເອົາ ເຂັມຕົວນັ້ນເນາະ. ອີກຂ້າງໜຶ່ງບໍ່ບັດນີ້? ໂອ້ ເອົາ ຊ່ຳຊິອອງເນາະ. ໂອ້ ອັນນີ້ກະເປົາເຂົ້າສານ ທາງນີ້ຕື່ນມາແລ້ວກໍຢູ່ບໍ່ເປັນບາດນີ້ເນາະ. ເອົາ ລະວັງເດີ. ເອົາ ຫຍິບ ຫຍິບ ຫຍິບເນາະ ໃສ່ພື້ນແລ້ວກໍຊຸບໆໃສ່ ແລ້ວກໍແມ່ນອອງ. ປູນເຮົານີ້ເບິ່ງເຫຼືອຈັກລູກເດ້ນີ້ພີ່ນ້ອງເນາະ ສາມ ສີ່ ຫ້າ ຫົກ ເຈັດ ແປດ ເທນີ້ປະມານສາມ ຄັນບໍ່ພໍກໍລ່ຳນ້ອຍນີ້ແຫຼະພີ່ນ້ອງເນາະ ທັງປູນເຮົາ. ເບິ່ງນຳກັນອີກ ຫຼືວ່າເອົາຂອບຕົວນີ້ບໍ່ລົງມາເບິ່ງເນາະ ຂອບຂ້າງນີ້. ອັນນີ້ຕັ້ງໄປໃນນີ້ນະ ອັນນີ້ ບໍ່ເຫັນບໍ່ ທໍ່ນະ ທໍ່ຂຽວນະ? ແລ້ວເອົາເຈືອງມາແລ້ວຈັ່ງຖາມລາວເດີ ເອົາໄວ້ໃສແລ້ວກໍຈັ່ງເອົາໄປຝັງຕົວນັ້ນ. ຂ້າງຈະມີສັງກະສີຢູ່ພຸ້ນ. ຮະ? ຢູ່ກະຕຸກ. ເພາະບໍ່ ຕົວນັ້ນບໍ່ໄດ້ໃຊ້ນະ ແຕ່ຕົວນີ້ແຫຼະ ຊິເອົາຕົວຢ່າງຕົວນີ້ໄປເບິ່ງ. ເອົາເນາະ ລໍເບິ່ງກ່ອນ ຍັງບໍ່ມາຢູ່ ຊາຍກະ. ເອົາ ເບິ່ງຊາຍແລ້ວນີ້ ໂອ້ຍ ບໍ່ຄືແລ້ວພີ່ນ້ອງເອີຍ ຢ້ານ 4 ໂມງ 5 ໂມງແລງພຸ້ນແຫຼະ. ເພາະວ່າເພິ່ນມາດຽວນີ້ ດຽວນີ້ ແຕ່ວ່າຫາກບໍ່ແມ່ນພີ່ນ້ອງເນາະ ມັນເປັນການຂາຍຂອງເພິ່ນ. ບໍ່ເປັນຫຍັງເນາະ ເອົາ ເຮົາມາເບິ່ງໜ້າງານທາງນີ້ຖ້າເນາະ ເບິ່ງນຳກັນຕົວນີ້ກ່ອນ ດຶງໄມ້ດຶງຫຍັງຕົວນີ້ລົງມາ ສະເດຍເບິ່ງນຳກັນ. ນີ້ກໍຕີຄອກຕີມຸມໄວ້ເລີຍ ພໍດີເນາະ. ໂອ້ຍ ແກ້ວແບບນີ້ ຄັກໆ ດີລະ ອັນດຶງລົງມາເບິດເລີຍໂລດ ຕົວໃດກໍເຮົາຊິໃຊ້ໄດ້. ໂອ້ ໃຫຍ່ເດ້. ເອົາບໍ່ລົງຊະ ຝັ່ງນັ້ນໄດ້ເນາະ ທາງນີ້ມັນດີດເດ້. ຢູ່ບໍ່ໄດ້ເດ້. ຕິດອີກບໍ່ຈັກບໍ່ ຕົວນີ້ກະຍິງຍາວເລີຍ. ເອີ ຈັບໝໍ້ຫຍັງຫັ້ນນະ? ຊິເຮັດກິນຫຍັງບາດນີ້? ເບາະ ຕົ້ມຜັກກູດບໍ່? ໂອ້ ເອົາ ເອີ ສາມໂຕເນາະ ຕົວນີ້ໜຶ່ງ ສອງ ສາມ ພໍດີລະ ສາມໂຕ. ໜຶ່ງໂຕ ຕໍ່ເອົາເນາະ ຂະໜາບເອົານະ ອັນນັ້ນກະ ເດີລົງເບິດແຫຼະ. ຫຶ? ເອີ ມັນໄດ້ໃສ່ນີ້ກໍ ໂອ້ຍ ໃສ່ສອງອັນບໍ່ໄດ້. ນີ້ໄດ້ສອງໂຕນີ້ໄດ້ຊະ ພໍຢູ່ດອກ ສອງອັນ. ໂຕນີ້ບໍ່ໄດ້ໃສ່ບໍ່ ໂຕນີ້ກະ ໃສ່ ເອົາໂຕນັ້ນໄດ້ເຮັດຊິຢູ່ເລີຍ. ໄປ 48 ນັ້ນແຫຼະ. ອັນນີ້ເອົາມາເຮັດຫຍັງ? ພໍແລ້ວບໍ່? ພໍແລ້ວ ພໍແລ້ວ ໂຕນີ້ກາດນີ້ ໂຕກາດຫັ້ນເດ້ຊະ ໂຕກາງກໍໄດ້ໃຊ້ແຫຼະ. ກາງນີ້ ບໍ່ 48 ນັ້ນບໍ່ເຮັດເລີຍ. ບໍ່ກ້າຂຶ້ນເດ້ ໃສ່ ວ່າມັນບໍ່ຢ້ານ ຫຼັງລາດບັດບໍ່ໄດ້ເອົາມາຊ້ຳບໍ່? 48 ມັນມີໜຶ່ງ ສອງ ສາມ ສີ່ ຫ້າ ຫົກ ຊິຍົວເລີຍ ຊິຍົວກະຈາກນີ້ ຈາກ ແລ້ວກໍໃສ່ກັນນະ. ເອົາໂຕນີ້ ເອົາລົງມາໃຫ້ເຮົາເບິ່ງແດ່ຊະ ເອົາໂຕສັ້ນນັ້ນກໍໄດ້ ນີ້ ບໍ່ ຂອບຂ້າງນີ້ໄດ໋ ຂອບຂ້າງສັງກະສີນີ້ ບາງເທື່ອໄດ້ເອົາຕົວຢ່າງໄວ້ໃຫ້ມັນລຽບມາແລ້ວ ເອົາໂຕສັ້ນນັ້ນກໍໄດ້. ໂຕສັ້ນທາງນີ້ກໍໄດ້ ນີ້ວ່ານີ້ມັນຍາວໂພດ ໄດ້ບໍ່? ໂອ້ຍ ແມ່ນບໍ່? ຄືແໜ້ນແທ້. ຫຶ? ເຂົ້າ ສຽບເຂົ້າ ຫຶ? ລາວເອົາຈັກບໍ່ສັງຍັດໃສ່ເຕັມຢູ່ນະ ເອົາໄມ້ຫັ້ນນະມາຖາງໃຫ້ ຖາງຫຼຸດຕຸ້ຍໆເລີຍ. ໂອ້ຍ ເອົາໄມ້ເຕັມ ລາວເອົາຍັດໃສ່ຄັກເດ້. ແກວ່າຄວນ ອ່ະ ເບິ່ງເດີ. ໃຫ້ບອກໃຫ້ໄມ້ ເຈືອງຄັບ. ເອົາໄວ້ ເອົາມາຈັກແຜ່ນໜຶ່ງ ເອົາຕົວຢ່າງ ດຽວຊິໃສ່ຂອບຂ້າງຫ້ອງນ້ຳ ໃສ່ຂອບຂ້າງເນາະ ຫ້ອງນ້ຳມັນຈະງາມ. ອັນນີ້ມັນໃຫຍ່ກວ່າຂອງໄອ້ສີ່ ອັນນີ້ 10 ເຊັນເດ້ເນາະ ເນາະ ຂອງສີ່ 8 ເຊັນ. ເອົາຊ່ຳນີ້ໂລດແຫຼະເນາະ ໂຕນີ້ມັນຈັ່ງຊິໄດ້ໃຊ້. ສ່ຳກັນນີ້ແຫຼະ. ມັນຈັ່ງຊິໄດ້ໃຊ້ ເອົາໃໝ່ແລ້ວມັນກໍຍັນງົບບໍ່ພໍແດ່ ໂຕນີ້ນຳແດ່ແຫຼະ ເກັບຊອຍໃສ່ກັນ. ດຽວຊິເອົາໂຕນີ້ເປັນຕົວຢ່າງ ໃຫ້ເຂົາເຈົ້າຢຽບໃຫ້ ອັນນີ້ຂອບຂ້າງ. ໂຕລົງກ່ອນແລ້ວໃສ່ນີ້. ໂຕ 2 ແມັດ ໂຕນັ້ນຕັດເຄິ່ງມັນ ຊິຍົວສາມໂຕ. ອ່ະ ເບິ່ງ ຈັດແຈງເບິ່ງ ຕະປູນັ້ນພຸ້ນແຫຼະ ຢູ່ໃນກະຕູບລາວພຸ້ນ ອັນເຫຼືອຈາກເຮັດເຮືອນຫັ້ນແຫຼະ ຫຼາຍຢູ່. ອຶບ ເອົາ ດຽວຊິ ອັນ ຕື່ມໃຫ້ອັນທາງອ້າຍລາວຖາມກີ້ນີ້ເນາະ ວ່າໂທເລື່ອງຊາຍ 700,000 ບໍ່? 700,000 ບໍ່ເຈົ້າ? ເຮົາ ຕອນເຮົາຖາມລາວວ່າ 700,000. 700,000. ຕະປູຍັງຢູ່ບໍ່ເນາະ? ຕະປູອັນຕອກຫຼັງຄານີ້ ຍັງຢູ່ເດ້ ຕະປູ 10. ອັນຕະປູຕອກສັງກະສີນະ. ສັງກະສີ. ຄັນວ່າຍັງແລ້ວ ເຮົາຊິບໍ່ໄດ້ເອົາມາແຕ່ສັງກະສີສີ່ແຜ່ນກັບຂອບຫັ້ນ. ຍັງບໍ່ມື້ນະ ຮະ? ບໍ່ເບິດ ຮະ? ພຸ້ນລະ ຢູ່ໃນກະຕູບພຸ້ນລະ. ມາໄວ້ເກີນ ມຶງຊິໄປຕະເບະຕະເບີຢູ່ຫັ້ນ. ເຈື່ອງໃສ່ເຈິງ. ຕີແລ້ວແຫຼະເນາະ ເອົາແຕ່ແຮງກໍດືນຊິລົ້ມແລ້ວລາວກະ ລົ້ມກະລວຍລົງແດ່ຈັກໜ້ອຍນີ້. ແຮງ ບໍ່ເຫັນມີແຮງໃສ່ກະເປົາມາເຮືອນ. ຈະເມື່ອຍຕິ. ເມື່ອຍ ແຮງນັ້ນແຫຼະ. ເອີ ເອົາ ນີ້ແຫຼະ ຈັບໄມ້ມາ. ທຳໄມເດ້ ດູດຝຸ່ນດູດ. ເອົາ ບາດນີ້ເນາະ ດຽວຈັ່ງຈັດແຈງເບິ່ງ. ເອີ ຊິລົ້ມແຫຼະ ລົມພັດກໍຊິລົ້ມແລ້ວບັດນີ້. ເຮັດແລ້ວ ເຮັດແລ້ວ ຢ່າ ໂອ້ຍເນາະ ນີ້ແຫຼະພີ່ນ້ອງເອີຍ ວຽກຄົນອື່ນກໍຊ່ຳວຽກຂອງເຮົາ ບໍ່ເຮັດກໍບໍ່ໄດ້ເນາະ. ພີ່ນ້ອງເພິ່ນແລ້ວນີ້ເນາະ. ໂດຍໆ ເອົາ ພີ່ລະສາມາແລ້ວກໍຖາມເລີຍໄດ໋ ອັນທໍ່ PVC ຕົວນ້ອຍນີ້ນັ້ນ ມື້ເຮົາຕໍ່ມື້ນັ້ນຍັງຢູ່ບໍ່? ທໍ່ຕົວໃດ? ທໍ່ຂຽວໆນີ້ນ້ອຍ. ບໍ່ມີ ເຂົາເອົາເມືອເດ້. ເຂົາເອົາເມືອແລ້ວບໍ່? ຫຼືວ່າເຮົາຈ່າຍເງິນແລ້ວກໍຍັງເອົາເມືອເລີຍ? ຄືວ່າຍັງເຫຼືອຢູ່ນະເສັ້ນໜຶ່ງ ອ້າຍວ່າເນາະ. ແມ່ນ ເຂົາເອົາເມືອຄືນແລ້ວ. ໂອ້ຍ ເມືອກໍຊິໄດ້ຊື້ໃໝ່ອີກແລ້ວ. ອັນວ່າອັນເຫຼັກຕະປູຕອກສັງກະສີຍັງຢູ່ບໍ່? ຍັງບໍ່ຫຼາຍ. ຢູ່ໃນກ່ອງຫັ້ນບໍ່? ໄປໂຈມມາເບິ່ງຢູ່ປະເຈົ້າ ວ່າມັນອາດຊິໄດ້ໄລ່ເບິ່ງ. ຕະປູເນາະ ອັນນີ້ເດ້ນີ້ ຕະປູຕອກ ອັນນີ້ເດ້ ສັງກະສີນີ້ ມີບໍ່? ອຶບ ເອົາ ເບິ່ງ ອັນນີ້ແຫຼະ ເອົາເບິ່ງ ຍັງຫຼາຍຢູ່ບໍ່? ຕົວນີ້ແຫຼະເນາະ. ໂດຍ. ຄັນວ່າມັນພໍແລ້ວກໍຊິບໍ່ໄດ້ຊື້ມາ ປະຢັດຄືກັນ. ເອົາ ເບິ່ງຊ່ວງຊິບໍ່ພໍໃຫ້ມັນເບິ່ງເນາະ. ໂດຍ. ຖົງໜຶ່ງນະ ຄັນຊິເວົ້າກະ. ໂດຍ. ເບິດແລ້ວບໍ່? ມີຊ່ຳນີ້ບໍ່? ເບິດແລ້ວ. ໂອ້ຍ ເກົ່າແລ້ວຊັ້ນ. ພໍເນາະ. ເອົາ ເປັນຫຍັງ ດຽວໃຊ້ຕົວນີ້ມາເພີ່ມອີກຖົງໜຶ່ງເນາະ. ໂດຍ. ເອົາ ຄັດແຍກໄວ້ ລໍຖ້າຊາຍມາຢູ່ ຊາຍກໍຍັງບໍ່ມາ. ເປັນແລງໆພຸ້ນແຫຼະ ຄັນວ່າມາແລ້ວກໍເຈົ້າເບິ່ງແດ່ເດີ. ໂດຍ. ອ້າຍມາບໍ່ທັນ ເອົາລົງໝ່ອງໃດກໍ ເອົາລົງຂ້າງໆໝ່ອງຊາຍ ໝ່ອງຫີນແຮ່ນີ້ກໍໄດ້ ໂຈມເອົາ. ຄັດແຍກເບິ່ງລະເດີ. ໂດຍ. ເອົາ ເຮັດຢູ່ເຮັດກິນບາດນີ້ເນາະ ນ້ອງໆ ດຽວຈັ່ງວ່າກັນ. ອັນບໍ່ໄດ້ໄປອີກແລ້ວລະວ່າເນາະ? ໄປອີກແລ້ວ. ຍັງຊິໄປອີກຢູ່? ໂດຍ. ໂອ້ ໂພດແທ້ນີ້ເນາະ. ໄປຈັກໂມງວະນີ້? ໄປກິນນີ້ໂລດລະ. ຈັກໜ້ອຍກໍໄປອີກເລີຍ. ໂດຍ. ໄປກົນມັນເຂົາເຈົ້າ. ໂພດແຫຼະນີ້ເນາະ. ເອົາຜ້າຫົ່ມມາບໍ່ ມຸງໄປນອນປ່າມັນເລີຍ ເປັນຈັ່ງໃດ? ເອົາຜ້າຫົ່ມໄປນຳເລີຍ ໝອນບໍ່? ແລ້ວນີ້ເນາະ ເອົາ ຊ່າງເພິ່ນກຽນອັນນີ້ໄວ້ ບໍ່ຢູ່ເຮືອນ ກູຊິຕັ້ງໂຖສ້ວມ ມຶງປິ່ນຂຶ້ນທາງເທິງ ເອົາທາງລຸ່ມຂຶ້ນທາງເທິງ ສີ່ໂຮນ້ອຍໆນັ້ນແຫຼະ ແລ້ວ. ຍັງຈັກສວນບັດນີ້? ຫຼາຍ. ຍັງຫຼາຍ. ນັບບໍ່ໄດ້ເລີຍ. ແຮງເນາະ. ຖ້າແມ່ນໄປຮັບຈ້າງ ໂອ້ ໄດ້ຫຼາຍ. ໂອ້ ຄັກແລ້ວ ຮັບຈ້າງນີ້ ຄັກຢູ່. ໃຫ້ດິນຕົວນີ້ແຈະ ແລ້ວກໍຈັ່ງ ຄັນວ່າຊາຍມາກໍຊ່ວງແລງໆ ເທກໍແມ່ນພໍດີເດີນະ ຊ່າງເນາະ. ມື້ອື່ນກໍແມ່ນກໍ່ ຫັ້ນ ເຮົາເວົ້າແລ້ວລືມເລີຍ ຕົວນີ້ເທົ່າໃດກໍ 2 ແມັດ 50 ບໍ່? 3 ແມັດ 50 ເນາະ ສັງກະສີ 3 ແມັດ 50 ສີ່ແຜ່ນ. ຮຽບຮ້ອຍ ມີແຕ່ບັດເຮົາແລ້ວ ແລ້ວຈັ່ງຄ່ອຍເຄຍປັບເອົາຕົວນີ້. ໂດຍ. ຄ່ອຍຕົກແຕ່ງເອົາ. ອັນວ່າທໍ່ມີບໍ່ໃສ່ຢູ່ພຸ້ນນະ? ທໍ່ນ້ອຍໆ ທົບຄືແບບນີ້ ແບບບໍ່ໄດ້ໃຊ້ນະ ພໍມີບໍ່ຢູ່ໃສ? ຢູ່ໃສ? ຢ້ານວ່າມີຫັ້ນນະ. ບໍ່ມີແລ້ວ. ບໍ່ມີບໍ່? ໂດຍ. ຄັນມີຊິບໍ່ໄດ້ຊື້ຫັ້ນນະ. ທໍ່ແກັສມານີ້ເດ້ ເຮົາໃສ່ຕົວນີ້ ເຮົາຊີ້ຂຶ້ນມານີ້ຈັກໜ້ອຍນະ. ບໍ່ມີ. ນະ ບໍ່ເປັນຫຍັງຊະເນາະ ກໍຈັ່ງວ່າກັນ. ເອີຍ ຈັ່ງນັ້ນກໍໄປອີກແລ້ວພີ່ນ້ອງ. ໄປຢຽບເດີ ມັນມົນລະເບີດເດີ. ຜ້າປິດມັນຕົວນັ້ນ. ຜ້າປິດມັນ. ໄດ້ແລ້ວບໍ່? ໄດ້ແລ້ວບໍ່? ລະດັບເດີ ເປະແລ້ວບໍ່? ເປະເລີຍນະທາງໜ້າ. ໂອ້ຍ ຕັດອອກເລີຍເຫຼັກຕົວນີ້ ມາແຂນມາ. ບໍ່ວິດຢູ່ ມາໂລດ. ເນາະ ເອົາ ກຳລັງປະກອບໄມ້ສ່ວນຫຼັງຄາເທິງ ແຕ່ຮອດຄ່ຳແລງໆ ອາດຈະໄດ້ເຫັນແຕກຕ່າງຫຼາຍຢູ່ດອກພີ່ນ້ອງ. ຖືວ່າມື້ທີສອງມື້ນີ້ກະ ມາ ມາ ຈັກຊິຕັດເດ້. ກໍບິດຄືເກົ່າເນາະ. ອ່ອນເນາະ. ໂອ້ ເນືອບໆເລີຍ. ບັດກໍ່ພຸ້ນແຫຼະ ເຮົາຍຶດພຸ້ນແຫຼະ ມັນຈັ່ງຊິແໜ້ນແດ່ຈັກໜ້ອຍ. ໄປຊະພີ່ນ້ອງເນາະ ຄລິບນີ້ດຽວລາພີ່ລານ້ອງກ່ອນເດີພີ່ນ້ອງເນາະ ກະດຽວຕິດຕາມເບິ່ງນຳກັນອີກເນາະ ເພາະວ່າຊາຍພຸ້ນນະພີ່ນ້ອງ ຊ່ວງ 4 ໂມງ 5 ໂມງແລງພຸ້ນແຫຼະ ຕິດຕາມເບິ່ງນຳກັນ. ເພາະວ່ານັ້ນບ່າວຊຽງກໍຊິອອກໄປໄລ່ເບິ່ງສັງກະສີກ່ອນເນາະ ກະຊິເບິດເທົ່າໃດແລ້ວພີ່ນ້ອງເນາະ ດຽວເຮົາໄລ່ເບິ່ງນຳກັນ ໄປຕາມງົບຫັ້ນແຫຼະເນາະ. ສີ່ແຜ່ນ ຍາວ 3 ແມັດ 50 ເນາະ ກັບຂອບຂ້າງສອງຂ້າງເນາະ ເພາະວ່າຕອນນັ້ນເຮົາໄດ້ແລ້ວພີ່ນ້ອງເອີຍເນາະ. ໄປ ບາຍບາຍເດີພີ່ນ້ອງເດີ ຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ.